ສະບາຍດີທຸກຄົນ, ມື້ນີ້ຊິພາມາສອນວິທີເຕີມເນັດ 100,000 ກີບ ຈະໄດ້ຢູ່ 100,000 ກິກະໄບ ສະເພາະຫຼັກ 5 ເດີທຸກຄົນ. ຈະມີວິທີໃດໆນັ້ນ ດຽວເຮົາເບິ່ງກັນເລີຍ. ກ່ອນອື່ນເຮົາກໍເຂົ້າມາທີ່ແອັບຊອກໃຊ້ທຸກຄົນ ເພື່ອຈະເຕີມເງິນເຂົ້າເບີຫຼັກ 5 ນີ້ເລີຍ. ບາງຄົນກໍສາມາດເຕີມຜ່ານບັດເຕີມເງິນກໍໄດ້. ສ່ວນແອດເອງໃຊ້ເປັນປະຈຳກໍຄືແອັບໂຊກໄຊນັ້ນເອງ. ສ່ວນແອັບໂຊກໄຊ ແອດກໍສອນວິທີສະໝັກ, ຖ້າວ່າໃຜຍັງບໍ່ເຂົ້າໃຈກໍກັບໄປເບິ່ງຄລິບເກົ່າໄດ້ເລີຍ. ເມື່ອເຮົາພິມເບີເຂົ້າໄປຮຽບຮ້ອຍແລ້ວ ເຮົາກໍເລືອກເປັນແພັກເກັດ 100,000 ຫຼັງຈາກນັ້ນກໍລິ້ງມາທີ່ ບີຊີວັນ ກົດເຕີມ 100,000 ສຳເລັດ. ຫຼັງຈາກນັ້ນກໍກົດດອກຈັນ 559 ດອກຈັນ 294 ສີ່ຫຼ່ຽມ ແລ້ວກົດໂທອອກ. ນີ້ແມ່ນແພັກເກັດທີ່ເຮົາຈະເຕີມເນາະທຸກຄົນ, ກົດແບບນີ້ເລີຍ. ນີ້ວິທີຕັ້ງແພັກເກັດ 100,000 ກີບໄດ້ 100,000 ກິກະໄບ. ໂຕນີ້ເປັນແພັກເກັດໃໝ່ ຫາກອອກໃໝ່ລ່າສຸດເລີຍທຸກຄົນ. ຟ້າວກົດໃຊ້ເດີທຸກຄົນ, ດຽວຈະໝົດກຳນົດທີ່ສູນບໍ່ໃຫ້ໃຊ້. ຫຼັງຈາກທີ່ເຮົາກົດຮຽບຮ້ອຍແລ້ວ, ຫຼັງຈາກນັ້ນເຮົາກໍມາເຊັກເບິ່ງໃນຂໍ້ຄວາມອີກຄັ້ງໜຶ່ງ ເພື່ອຢືນຢັນວ່າແພັກເກັດທີ່ເຮົາເຕີມນີ້ແມ່ນໄດ້ແທ້ຫຼືບໍ່. ນີ້ເລີຍ, ເຮັດໃຫ້ເຫັນສົດໆ ເບິ່ງນຳກັນເລີຍທຸກຄົນນີ້. ຖ້າຍັງບໍ່ເຊື່ອວ່າມັນໄດ້ແທ້, ກົດເຂົ້າມາເບິ່ງທີ່ດາຕ້າເລີຍ, ກົດດອກຈັນ 123 ສີ່ຫຼ່ຽມ ແລ້ວໂທອອກ. ນີ້ເລີຍ ແພັກເກັດ 100,000 ກິກະໄບ ພາຍໃນ 1 ເດືອນເນາະທຸກຄົນ. ນີ້ ອັນນີ້ກໍຈະເປັນວັນທີທີ່ເບິດອາຍຸ. ມາຮອດນີ້ ຄລິບວິດີໂອນີ້ກໍໄດ້ສິ້ນສຸດລົງແລ້ວທຸກຄົນ. ຂອບໃຈທຸກຄົນທີ່ເຂົ້າເບິ່ງຕິດຕາມກັນເດີ. ຂອບໃຈຫຼາຍ. ບາຍບາຍ.